ມາຢູ່ແຈບາດນີ້. ໂອ້ ພີ່ນ້ອງ ຕອນມືດໆ. ໃຫ້ລູກ ໃຫ້ລູກ ຈັບ ຈັບ ເຕັມເກມ ນີ້ໃຊ່ເບິ່ງດູຮະ. ໂອ້ ໄດ້ຫຼາຍຢູ່. ເອີ ໂອ້ ໂອ້ ຊິພໍກ້ອຍແລ້ວ. ໝານໆ ພີ່ນ້ອງ. ໂອ້ ເລິກເລີຍ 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 ສວຍ ເລິກເລີຍ ເລິກເລີຍ ລົງ ລົງ ເລິກເລີຍ ເລິກ ລົງກ່ອນເດີ. ໂດຍ ສະບາຍດີເດີພີ່ນ້ອງເດີ ສະບາຍດີເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມພີ່ນ້ອງ. ມື້ນີ້ມາເປັນທີມເລີຍພີ່ນ້ອງ ຊິພາກັນມາຊ່ອນກຸ້ງຊ່ອນປານີ້ແຫຼະ ຢູ່ຫາດຢູ່ຫົວບ້ານນະພີ່ນ້ອງ. ມາກໍພໍດີຖືກຊ່ວງເພິ່ນກຳລັງຈົກແຮ່ ຈົກຫີນຈົກຊາຍ ຕຽມເຮັດທາງພີ່ນ້ອງ. ໂອ້ ແຕ່ເກົ່າມີທາງລົງຢູ່ນີ້ ບັດນີ້ມັນເຈື່ອນແລ້ວ. ໂອ້ ທີມງານເຮົາເຕັມລົດເລີຍ ຊິພາກັນມາຊ່ອນລອງເບິ່ງ. ຖາມເພິ່ນວ່າ ບໍ່ທັນເຄີຍມາ ພໍດີເພິ່ນມາຈົກຫີນຈົກຊາຍພີ່ນ້ອງ. ກອງບັກໃຫຍ່ນີ້ ມີລົດຈົກລົດຫຍັງຄັກແນ່ ເພິ່ນມາຈອດໄວ້ຢູ່ນີ້ ກາງເວັນແລ້ວເພິ່ນລົງ. ມີທາງລົງ ເພິ່ນແປງບ່ອນຈົກຫີນຈົກຊາຍ. ມາຫຼາຍຄົນເຕີບພີ່ນ້ອງ. ປາດໂທ້ ຕຽມເຮັດທາງທາງບ້ານບ່າວເກັ່ງພຸ້ນແຫຼະ. ໂອ້ ເພິ່ນຕຶກເບັດພຸ້ນ. ປາດ ເພິ່ນເຮັດທາງລົງໃໝ່ເນາະ ຄັກອີ່ຫຼີ. ມັນຊິມີບ່ອນຊ່ອນຢູ່ບໍ່ລະນີ້ ຄືມີແຕ່ຫຼຸບ. ໂອ້ ຍ່າງລົງລະຢ້ານ. ໂອ້ ເພິ່ນໃສ່ເບັດ ມາແຕ່ກີ້ມາຫຼິ້ນສາວ. ໂອ້ ແມ່ນປາລະມານັ້ນນະ. ອໍ ຜູ້ປາອອກພຸ້ນ. ເອົາແຍງປາລັດນະແມ່ຫະ. ປາມັນເຂົ້າມາໃນໂສ້. ເພິ່ນໃສ່ເບັດໃສ່ມອງເຕັມຢູ່. ປ້າ ເພິ່ນຕຶກເບັດໂທ້ ທາງໜ້າກໍມີ. ເພິ່ນຫາຢູ່ຫາກິນພີ່ນ້ອງ. ໂອ້ ຫົນທາງ ເພິ່ນລົງມາຈົກຫີນຈົກຊາຍ ຈົກຢູ່ຄູ່ປີ ແຕ່ວ່າມັນກະນູນຂຶ້ນຄູ່ປີຄືເກົ່າ ເພາະວ່ານ້ຳພັດໄຫຼມາ ນູນຂຶ້ນ ນູນຂຶ້ນ. ປ້າ ແຕ່ກ່ອນນະມັນເບິດແລ້ວແຖວນີ້ມາ ບັດນີ້ພັດຍັງຄືເກົ່າ. ຖ້ານ້ຳບໍ່ມາກນີ້ຮອດນອກພຸ້ນ ພີ່ນ້ອງ ຍ່າງໄປຮອດນອກ. ປີໜ້າອາດຈະມີສົງການ ແນວນີ້ໄດ໋. ໂອ້ ມັນມີທາງລົງເນາະ. ຊ່ວງນັ້ນກໍຍັງເຮັດເນາະ ເຮັດສົງການ. ເຮັດຢູ່ນີ້ແຫຼະສົງການນີ້ ເພິ່ນຕຶກເບັດ ເປັນຕາເຮັດ ເຮັດຂົວຂ້າມແຮງຄັກແຮງຈະເລີດ ທາງລົງບາດນີ້ເຕີມີໝົດເດ້. ອັນນັ້ນເຮັດຂົວຂ້າມ. ໂອ້ ຢາກໄດ້ຂົວຂ້າມນີ້ບໍ່? ຂົວຂ້າມສະບາຍເລີຍ. ປ້າ ເພິ່ນໃສ່ເບັດໃສ່ມອງ ຕຶກເບັດທາງນັ້ນ. ໂອ້ ພາກັນຍ່າງເລາະຫຼິ້ນ ຕອນແລງໆ ຄ່ຳຈັກໜ້ອຍພີ່ນ້ອງ ກຸ້ງມັນຍັງທັນໄດ້ເຂົ້າພັງ. ປ້າໂຕ ເພິ່ນຈົກ ຫ້ອຍລົດຈົກເພິ່ນ. ຍ່າງໄປລິບລົງບາດດຽວໄດ໋. ແຕ່ກີ້ຢູ່ພີ້ ທາງຂຶ້ນທາງລົງ ສະໄໝແຕ່ກີ້ເພິ່ນເຮັດສົງການນຳພີ່ນ້ອງ. ມີທາງຂຶ້ນ ບັດນີ້ມັນເຈື່ອນລະ. ປ້າ ຜູ້ນາຍປາຄືບໍ່ຖືແຫມານຳນະຜູ້. ປ້າ ຄັນຖືແຫມານີ້ໄດ້ຫຼາຍເດ້ ປາມັນເຂົ້າເວີນນີ້. ຫາກັນສຳຫຼວດ ເພິ່ນຕຶກເບັດທາງນັ້ນ ເປັນຈຸດເປັນຈຸດນະ ເພິ່ນຕຶກເບັດເບິດພີ່ນ້ອງ ເພິ່ນຢູ່ກາງເຊ ໃສ່ເບັດໃສ່ມອງກໍໃສ່. ພາມາປ່ຽນບັນຍາກາດພີ່ນ້ອງ ຖ້າລຸ້ນເບິ່ງວ່າຊິໄດ້ບໍ່. ຖ້າແຕ່ເກົ່າເຫັນເຂົາເຈົ້າມາສອນນະໄດ້ຢູ່ ຖ້າແຍງກວ້າງນີ້ຊິໄດ້ຢູ່ ມັນປາແກ້ວປາຫຍັງຫຼາຍຢູ່. ອັນນີ້ແຍງກໍບໍ່ກວ້າງປານໃດຕາມແນມເບິ່ງ ແຕ່ວ່າຊິມີລຸ້ນຫວັງ ມີລຸ້ນກຸ້ງພີ່ນ້ອງ. ສະໄໝແຕ່ກີ້ນັ້ນ ບ່າວເກັ່ງມາແບກຫີນແບກຊາຍຮັບຈ້າງຢູ່ພີ້ແຫຼະພີ່ນ້ອງ ເຮັດວຽກແຕ່ຍັງນ້ອຍເລີຍ ແຕ່ຍັງນ້ອຍແບກສອບໜຶ່ງສອບ 5000 ກີບ ສອບປຸຍກາກະຕ່າຍນະພີ່ນ້ອງ ເຕັມຫັ້ນນະ 5000 ກີບ ແບກຫີນແບກຊາຍນະ ພຸ້ນລະ ແບກນະ ຕັ້ງແຕ່ນ້ຳຢູ່ນອກພຸ້ນ ແລ້ວກະຂຶ້ນມາເທິງ ເພື່ອຊິຍ່າງຮອດຍ່າງຜ່າຫີນຜ່າຊາຍມາ ແລ້ວກະຂຶ້ນຕະພັງເຊສູງໆອີກ ເພື່ອຊິໄດ້ສອບໜຶ່ງພີ່ນ້ອງເອີຍ ເຫຼືອພໍເຍົາໄປເທື່ອໜຶ່ງ ມາແບກຂາຍ. ແຕ່ກີ້ເພິ່ນເຮັດເຮືອນເຮັດຊານແຫຼະ ຊິຫາແຕ່ຫີນແຖວນີ້ແຫຼະ ມັນບໍ່ທັນຈະເລີນ ບໍ່ທັນມີຫີນມີແຮ່ເພິ່ນຂາຍ ມີແຕ່ເຮົາມາຫາເອງ. ຍັງເປັນຫ້ອມທາງລົງເທົ່າດຽວນີ້ເດ້ ຫ້ອມນີ້ຍັງຈື່ໄດ້ຢູ່ ຂົນຫີນຂົນຊາຍຂຶ້ນໄປນີ້. ເຮືອນບ່າວເກັ່ງກໍໃຊ້ຫີນໃຊ້ຊາຍຫາດນີ້ແຫຼະພີ່ນ້ອງ ກໍ່ກໍໄດ້ ແຕ່ສະໄໝແຕ່ກີ້. ມາຊົມບັນຍາກາດທາງບ້ານບ່າວເກັ່ງເດີພີ່ນ້ອງເດີ. ມາລາງເທື່ອກະຈົນວ່າແກ້ວບາດພີ່ນ້ອງ ລາງເທື່ອນະ ມາຂົນຊາຍຮັບຈ້າງເພິ່ນນະ ສຸດທ້າຍບໍ່ໄດ້ຂົນຊ້ຳ ແກ້ວບາດກ່ອນ. ມາແຖວນີ້ແຫຼະຂົນ ມັນກະໄຫຼມາທົ່ວທີບ ເທິງຫີນເທິງຊາຍ. ເຮົາຈົກເອົານີ້ ປີໃໝ່ມາກະເຕັມຄືເກົ່າ ເພາະວ່ານ້ຳພັດແລ້ວມັນຮ່ອນມາ. ເພິ່ນໃສ່ເບັດໃສ່ມອງ ມັນຢູ່ໃກ້ໆ ເຊມັນຊິບໍ່ກວ້າງປານໃດແຖວນີ້ ເພາະວ່າມັນມີຫາດ. ເຫັນເພິ່ນຍໍເອົາປາຢູ່ ອັນນັ້ນຕຶກເບັດ ລົງໄປນີ້ກະໄປບ້ານບ່າວເກັ່ງ. ອັນນີ້ມາຫົວບ້ານພີ່ນ້ອງ ຫາດມັນຢູ່ຫົວບ້ານ. ຖ້າຄ່ຳຢູ່ຈັກໜ້ອຍກ່ອນຊິພາກັນສອນ ຖ້າໃຫ້ກຸ້ງໃຫ້ຫຍັງເຂົ້າພັງກ່ອນ. ໂອ້ ຜູ້ຖ້າຢູ່ພຸ້ນກໍມີ. ປົກກະຕິນັ້ນ ຖ້າເຮົາຈົກຄູ່ປີແລ້ວມັນຊິດິນບໍ່ຫຼາຍປານນີ້ພີ່ນ້ອງ. ອັນນີ້ເພິ່ນບໍ່ໄດ້ສູ່ຈົກ ມັນລົດດິນຢູ່ພຸ້ນ ຂຶ້ນຮອດເທິງພຸ້ນ. ປົກກະຕິມັນກໍຊິຢູ່ລຸ່ມພຸ້ນລະດິນ ຢູ່ຊັ້ນລຸ່ມເພິ່ນຈົກ ແລ້ວມັນຊິຖົມຂຶ້ນຄູ່ປີ ຊິຕື້ນອອກ ຕື້ນອອກ. ມັນອອກຮອດນອກພຸ້ນໄດ໋ພີ່ນ້ອງ ຄັນນ້ຳບົກນີ້ຈັກໜ້ອຍຍ່າງຮອດນອກ. ຮະ ໄດ້ເວລາພໍສົມຄວນແລ້ວພີ່ນ້ອງ ພາກັນລົງແລ້ວ. ມາລຸ້ນເບິ່ງບາດທຳອິດນີ້ ເອົາອອກນະແມ່ນີ້ນະ ນີ້ໄມ້ນີ້ ນີ້ໄມ້ ເອົາອອກແມ່. ພຸ້ນ ເຂົາເຈົ້າສອນມັນກໍໄດ້ຫຼີກແຫຼະ. ມາບັກຫຼາຍຄົນນັ້ນ ສອນສອງຄົນ ມານັກລົດໄຖໄກ. ມືດຊຸ້ມເລີຍພີ່ນ້ອງ ຄືຊິມືດໆແດ່. ເປັນຫາດ ອອກຮອດນອກມັນກໍຍັງຕື່ນຢູ່. ຫາເຂົ້າຂົ້ວຕຽມໄວ້ຄັກແນ່ພີ່ນ້ອງ ຊິໄດ້ກິນຢູ່ບໍ່? ຖືຄຸມາຄັກແນ່. ເອົາ ຮຽວ ຕຽມ ຕຽມ ໄປຕິ ຈັງ ລົງບໍ່ໄດ້ ມັນຊິພະລາດ. ມາ ໄປ ໄປ ມັນຊິພະລາດ. ໄປ ໄປ ເບິ່ງນຳກັນຊິມີບໍ່? ຈັກວ່າມີແຕ່ຂີ້ຕົມບໍ່ຈັກ. ອໍ ແຕ່ເກັດຂີ້ຕົມ. ບາດແລກແຮງໝານ. ຄືດິນຊາຍຫຼາຍແທ້. ນ້ຳໄຫຼແຕ່ພຸ້ນມາພີ້. ເປັນເທົ່າໃດຄົນຊ່ອຍກັນ. ປາລະວິ ປາຂີ້ຕົມ ບາດດຽວພໍເລີຍເນາະ. ມີແຕ່ຂີ້ຕົມພີ່ນ້ອງເອີຍ. ໂຕໃຫຍ່ຮະ ໂຕພັດຫົວພຸ້ນນະ. ໂອ້ ວິຖີຊາຍລາກແບບນີ້. ໃຫ້ລ້າງຂີ້ດິນຊາຍອອກ. ເອົາລ້າງ ລ້າງນີ້ດິ ຫາໄດ້ທອງ ຫາໄດ້ທອງ ຫາທອງ ຫາທອງ ຫາທອງ. ໄດ້ຄັບຂອງໄງ. ນີ້ນະ ວ່າໄປຫາຊ່ອນແຖວໜອງໂຍນດີກວ່າ. ມາຢູ່ແຈບາດນີ້. ໂອ້ ປາເຫຼືອມ ປາກໍມີບາດນີ້. ປາ ປາໂບລານ ສອງຄືສອງຄືມື້ນີ້ ມີປານຳ. ມັນປາເຂົ້າໃນເວີນ. ໂສດເບິດເດີພີ່ນ້ອງເດີ. ວ່າຫຍອກກັນພີ່ນ້ອງເອີຍ. ບໍ່ຕ້ອງຢ້ານເລື່ອງນ້ຳເລື່ອງໃນພີ່ນ້ອງ ເພາະວ່າຢູ່ແບບນີ້ມາແຕ່ນ້ອຍລະ. ຜູ້ໄລ່ຕາມຫຼັງກໍເຕັມຢູ່. ມັນເປັນຫຼຸມເຂົາເຈົ້າຈົກດິນເດ້ ກໍເລີຍເລິກເປັນບ່ອນ. ຄວາມໄປພາກພຸ້ນຊິເປັນໂຮງຮຽນພີ່ນ້ອງ ໂຮງຮຽນບ້ານຕານ ບ້ານໃກ້ໆກັນແຫຼະ ຄົນລະພາກເຊ. ເຫັນແຕ່ຫຼັງຂາວໆ. ໄປເບິດກ່ອນກຸ້ງນະ ໄປ. ຮະ ວິຖີຊີວິດບ້ານເຮົາພີ່ນ້ອງ ແຕ່ນ້ອຍບໍ່ເກັ່ງກັນແນວນີ້ແຫຼະ ພາກັນຊ່ອນຫາຢູ່ຫາກິນ. ບັດມາລາງເທື່ອວ່າມັນໄດ້ກໍເປັນຄຸພຸ້ນເດ້ພີ່ນ້ອງ ມັນເຂົ້າເປັນບາງມື້ ກຸ້ງກໍໄດ້. ມື້ນີ້ເອົາບັນຍາກາດໃໝ່ໆມາຝາກພີ່ນ້ອງ. ລຸ້ນຢູ່ໃຕ້ໂຄມລະມື່ນເລີຍ. ຖ້າແຫຖີ່ມາຂວ້າງນີ້ໄດ້ປາ ບໍ່ໄດ້ກິນຢູ່ດອກ. ປາ ຝົນກໍຊິຕົກແລ້ວພີ່ນ້ອງ ຟ້າດັງຫຶ່ງໆຢູ່. ຈັກໂຕ? ຫາກິນເກັ່ງພ້ອມບໍ່? ຫາກິນເກັ່ງພ້ອມໃດ໋. ໄປຫາງ່າຍ ຫາກິນງ່າຍເລີຍບໍ່? ລະວັງຍ່າງມັນຫຼຸບບາງບາດດຽວເດ້. ໂອ້ ຊ້ອນອອກໄປຮອດນອກ ປຸ ອອກໄປພຸ້ນນະ ນີ້ ພຽງກາງຂາ ບໍ່ກ້າລົງໄປໄດ໋ ຢ້ານມັນບວບລົງບາດດຽວ. ມັນມີຢູ່ນອກຫວາ ອອກໄປຮອດນອກຍັງຕື່ນ. ບາງປີເພິ່ນກະມາເຮັດບຸນໃສ່ນີ້ພີ່ນ້ອງ. ຖ້າມັນບໍ່ມີກໍມີແຕ່ຊິພາກັນຊ່ອນ ຈັກໜ້ອຍກໍກັບ ຊ່ອນໄປເບິ່ງ ກະເທີນມານະ. ເພິ່ນມາປີກ່ອນ ປີນີ້ຖາມເພິ່ນ ທັນໄດ້ເຄີຍມາ ມີແຕ່ຜູ້ອື່ນມາຊ່ອນ ເຫັນເຂົາເຈົ້າໄດ້ຢູ່. ເພິ່ນມາຊ່ອນບາງປີກໍໄດ້ເປັນຄຸເດ້ພີ່ນ້ອງ ບາງມັນຖືກນະ. ແຕ່ອັນນີ້ບາງທີກໍເປັນນຳມີຄົນກວນແລ້ວ ມັນກໍຊິບໍ່ຖືກປານໃດ. ຍ່າງໄປເລາະແຄມເລີຍພີ່ນ້ອງ. ປ້າ ປາ ມັນບ່ອນເລາະແຄມນີ້. ໂອ້ ພາກັນສ້ອນຢູ່ນອກ. ເປັນຫວ່າງເລິກຫວ່າງຕື້ນ ຜູ້ເພິ່ນຕຶກເບັດກໍທັນໄດ້ເມືອຖ້າປານນີ້. ບາງທີມັນກໍກິນຕອນຄ່ຳຕອນກາງຄືນ ເພິ່ນກໍເລີຍຫາເລີຍ ໃສ່ເບັດ. ເບັດບໍ່ເກັ່ງກໍພໍເພິ່ນກູ້ຂຶ້ນແລ້ວ ພຽກກໍເລີຍບໍ່ໄດ້ລົງໄປເບິ່ງ. ຫຼືກໍວ່າຖາມເພິ່ນແລ້ວ ເພິ່ນເອົາຂຶ້ນມາແລ້ວ ເພິ່ນວ່ານ້ຳຂຶ້ນຊ່ວງໜຶ່ງ ດຽວມັນຂາດ ເພິ່ນກູ້ມາໄວ້ຢູ່ໜອງ. ຍ່າງເລາະກາງຄືນພີ່ນ້ອງ ເລາະແຄມຕາຝັ່ງເຊ ພັດລົມກໍລົມ ພາກັນມາຫາຢູ່ຫາກິນ ໄດ້ບໍ່ໄດ້ບໍ່ເປັນຫຍັງພີ່ນ້ອງ ສ້າງປ່ຽນບັນຍາກາດ ດົນໆມາບ້ານເທື່ອໜຶ່ງ ກໍເລີຍມານຳເພິ່ນ ເຫັນເພິ່ນກຳລັງມາ ກໍເລີຍລັດຂຶ້ນລົດນຳເພິ່ນມາເລີຍ ເພາະວ່າຮູ້ຈັກກັນພີ່ນ້ອງ ລຶ້ງກັນ. ມາຂຶ້ນໃຈພີ່ບາດນີ້ ມີບໍ່? ຈັກ ຄືຊິບໍ່ມີເດ້ ວ່າລະຈັກວ່າລະ. ໂອ້ ເປີດໄຟແຟດສະຕາ ໂອ້ ມັນບໍ່ເຫັນຮຸ່ງເດ້. ບໍ່ເມືອສົ່ງໄດ້ນີ້. ໂອ້ ຍ່າງເມືອກໍໄດ້. ເມືອ ມັນຊິເມືອທາງໃດຈັງ? ເອີ ຖືກເນາະ ຢູ່ລຸ່ມ. ເມືອທາງຕະກອງ ລາວຊິໄດ້ສົດ. ງານ ລົງເອົາຢູ່ນ້ຳເລີຍບາດນີ້. ນຸ້ຍ ເອົ້າ ຕະກີ້ຄືຖຽງກັນເລື່ອງໜຶ່ງໆ ອັນນີ້ຄືຖືກກັນແລ້ວ. ໜຶ່ງໆ ໄມ່ໄຫວ. ເອົາເປັນມິດໃສ່ກັນ. ມັນລົງທາງນັ້ນ ໃຫ້ມັນໄປທາງ ແມ່ນມັນຢູ່ນອກບໍ່? ຢູ່ນອກມັນມີກຸ້ງ. ລືມເດ້ລູກພີ່. ໂອ້ ທາງໃສ່ເບັດກໍຍັງໃສ່ຢູ່. ຮະ? ຊິລືມໄດ້ ມື້ແລງ. ເອີ ໄປກໍໄປ. ນອນຫຼັງໄດ້ ເບິດສອງ ຮະ? ເບິດສອງ. ໃຜຊິກ້າໄປນອນລຸ່ມ ເຮືອນດິນນັ້ນນະ ຢູ່ຫັ້ນແລ້ວ. ເອີ ພໍດີໄປຫາ ໄປຫາບໍ່ໄປນຳ ຕີຕື່ມຜິດພາດເລີຍ ຈັບງວຍກໍປີ້ງເລີຍ. ເອີ ງວຍຈັນຕື່ມ ຈັນຕື່ມຄືສິບ ສິບແຕກລະລ່າ. ໄປເອົາເມຍ ເອີ ເມືອນະ ແມ່ເຂົາດ່າເດ້ ເມຍເຈົ້າ ແມ່ເຂົາດ່າເດ້. ມາແມ່ ອ້າວ ເນາະ ປາບ່ອນ ກັນວ່າ ນ້ອຍ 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 ໄປເດີ ໄປເດີ. ຝົນຊິຕົກກໍພໍຝົນຊິຕົກ ຟ້າດັງ ບັນຍາກາດດີວະ ດີຫຍັງຜູ້ຟ້າເຫຼື້ອມນະ ເຫຼື້ອມມາມໆ ທາງນາກີນີ້. ອອກໄລຟ໌ສົດກ້ານກົບເດີ. ເອີ ມື້ແລງມີບໍ່ນ້ອຍທາງໃຕ້ນະ? ມີເລີຍ ເອົາ ຈິງຈັງເລີຍ ໄປກັນໂຕ້ຍບໍ່? ກະຕິບ ກະຕິບ ຫຶ ກະຕິບ ຈັງ ເອົາ ຈັງ ເອົາໄໝ? ມາເດ້ ຕິດຕາມເດີ ຊ່ອງເພິ່ນກໍມີເດີ ຕິງເກມລົງຫາລຸງ ຕິງເກມ ນີ້ໃຊ່ເບິ່ງດູຫະ. ໂອ້ ໄດ້ຫຼາຍຢູ່ ເອີ ໂອ້ ໂອ້ ຊິພໍກ້ອຍແລ້ວ ໝານໆ ພີ່ນ້ອງ ເລີ່ມຖືກແລ້ວ ເລີ່ມຖືກແລ້ວ. ພໍເຂົ້າໃນຕິ ຂີ້ປາບ່ອນຢູ່ໃນຕິ ແມ່ນ ປາບ່ອນຢູ່ໃນ ປາບ່ອນຢູ່ໃນຕິ. ໂອ້ ບໍ່ເຂົ້າໃນເລີຍ ໄປຍ່າງໄປທາງພຸ້ນ ຊິລົງບໍ່ຫະ? ລົງນະ ບໍ່ຊ້ອນບໍ່ສະແຖວນີ້? ນີ້ຕົວມັນ ໜ້ານີ້ຕົວອີ່ຫຼີ. ເອົາ ເອົາ ມືດແລ້ວພີ່ນ້ອງ ບໍ່ເຫັນຮຸ່ງແລ້ວບາດນີ້. ຮະ ບໍ່ໄດ້ ມັນນີ້ນ້ຳເລິກໂພດພຸ້ນ ຈະໄດ້ພຽງຄໍຍັງກໍບໍ່ມີ. ໂອ້ ພີ່ນ້ອງ ຕອນມືດໆ ຈັບເອົາມັນຊິໄວກວ່າ ໃສ່ລູ ໃສ່ລູ ຈັບມື ຈັບມື ໃຈເຢັນ ໃຈເຢັນ. ຢາກໃສ່ລູເວີຍ. ໂອ້ ປາ ໂອ້ ແຍງກໍຂາດ ນ້ຳແຍງກໍໄດ້. ນີ້ກຸ້ງນີ້ເດັດໆ ຫົວເລີຍ. ຈັບເອົາເລີຍ ຈັບເອົາ ຈັບເອົາໂລດ ຈັບເອົາໂລດ ຈັບເອົາເປັນໂຕ. ເອົາໂຕນີ້ ປາບໍ່ໄດ້ໂຕ. ຫຼາຍຄົນຊ່ວຍກັນ. ຮຽບຮ້ອຍ ກັບເປັນເພັນ. ການເທີມນີ້ໄດ້ເສຍເງິນໃຫ້ເຮົາແລ້ວ. ເສຍເງິນຄ່າຫຍັງອະ? ໂອ້ ເອົາ ຖ້າໄດ້ເອົາເບິດພັດມີຄ່າໂຕອີກເນາະ. ເອີ ເຈົ້າລະຕິຄ່າໂຕນະ. ເດີ ອາຈານເທີມ. ເອີ ເດີ ລະຜົນງານເນາະ ຜົນງານເນາະ. ຜົນງານບໍ່ນີ້? ຜົນງານເນາະ ຜົນງານ. ປາຂາວກໍມີເນາະ ປາຂາວ ປານ້ອຍ ປາອີ່ເລັບຫຼາຍ ພໍດີເອາະເລີຍ ພໍດີເອາະ. ຍັງໄກເຕີບຢູ່ບ່ອນຊ່ອນກັບພີ່ນ້ອງ ເພື່ອສຸດກໍຄືຊິໄດ້ຫຼາຍເຕີບຢູ່ດອກ. ໂອ້ ຊິຊ່ອນໄປຕໍ່ບັດນີ້. ພາກັນຊ່ອນພີ່ນ້ອງ ຈົນມືດ ຈັກໜ້ອຍຈຶ່ງພາກັນກັບບັດນີ້. ໂຄມກັນອັນດຽວ ມັນບໍ່ເຫັນຮຸ່ງລະ. ເອີ ມື້ວານເຮົາກິນປາກະປ໋ອງນະ ກັບເຜັດ ໝາກນາວ ຜັດປາກະປ໋ອງ. ຄ່ຳມາແລ້ວກໍມີໄພຕາມແຄມເຊເນາະ ກໍບໍ່ໄດ້ເປັນຕາຢ້ານເນາະ ເພິ່ນຫາຢູ່ຫາກິນ. ມີພວກຊິຂາດເນາະ ປາກະປ໋ອງເນາະ. ເນື້ອບໍ່ ມັນໄດ້ປາເນົ່າ ເປັນປາເນົ່າ ຊຸຍໆ ບັກເຈົ້າໄປ. ຂຶ້ນມາແລ້ວພີ່ນ້ອງເອີຍ ໄດ້ຊ່ຳນີ້ແຫຼະມື້ນີ້ ພໍດີເອາະ ນີ້ ໄດ້ຫຼາຍເຕີບ ຖ້ວຍໜຶ່ງ. ມີແຕ່ວ່າຄລິບນີ້ ບ່າວແກງກໍຊິຂໍໂຕຈົບຄລິບເດີພີ່ນ້ອງເດີ ມາປ່ຽນບັນຍາກາດພີ່ນ້ອງເອີຍ. ໂດຍສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ.